ນີ້ເຮົາຈະມາທຳການປ່ຽນຫົວສຽນອອກ. ຫົວເກົ່າມັນກະແບບນີ້ພີ່ນ້ອງ ແບບນີ້ມັນຈະໄດ້ໜ້ອຍກວ່າ ແລ້ວບາດນີ້ເສັ້ນມັນຈະອອກໜ້ອຍກວ່າຕົວນີ້. ເຮົາກໍຕ້ອງເລືອກຕົວນີ້ດີ. ຕົວນີ້ກໍດີຢູ່ ແຕ່ພີ່ນ້ອງ ເວລາເຮົາປ່ອຍລົງມັນໄດ້ໜ້ອຍ ປະລິມານມັນໄດ້ໜ້ອຍ. ເຮົາຕ້ອງການຄຸນນະພາບທີ່ດີ. ບໍ່ຍາກປ່ຽນ ເຮົາກໍຖອດຕົວນີ້ອອກ ແລ້ວເຮົາກໍໝູນເຂົ້າເລີຍພີ່ນ້ອງ. ເສັ້ນທີ່ເຮົາພັນກຽວໄວ້ ຍາກແນ່ ເພາະວ່າເຂົ້າກັນໄດ້ແລ້ວ. ບໍ່ໄດ້ລອງມັນກໍຄືແຫຼະ ດຽວເຂົ້າໄປເລີຍພີ່ນ້ອງ ມັນຕັນເນາະ. ເຂົ້າໄດ້ຈັ່ງໃດ ສະແດງວ່າອັນນີ້ມັນບໍ່ຕົງລັອກເຮົາ. ເຮົາຊິໄປເອົາເຕບພັນເກຍອອກ ເພື່ອວ່າໃຫ້ມັນໝູນໄດ້ລອບ. ໄປພີ່ນ້ອງ.